ພີ່ນ້ອງເນາະ ກະຮຽບຮ້ອຍນະ ຍັງເຫຼືອແຕ່ປາທູຕອນດຽວ. ພຸ້ນ ສີມືພຸ້ນລະກິນ ກິນນຳກັນພີ່ນ້ອງເອີຍ ຢອກໆ ກັບນ້ອງວັນສີເພິ່ນເນາະ. ກະບ່າວຕູນກະຍັງບໍ່ທັນໄດ້ກັບເທື່ອ ກະຍັງຊິໄດ້ນັ່ງຫຼິ້ນນີ້ແຫຼະ ຄັນຊິນັ່ງຫຼິ້ນລ້າໆ ກະບໍ່ຢາກຄັກ ຊິມາຖ່າຍມາຫຼິ້ນນີ້ແຫຼະພີ່ນ້ອງເອີຍ. ພໍດີບ່າວຕູນຄິດອອກວ່າ ເພາະວ່ານ້ອງວັນສີເພິ່ນມານັ່ງນຳ ຈະໄດ້ຖາມນ້ອງວັນສີເພິ່ນຈັກໜ້ອຍພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ກ່ອນຊິເຂົ້າໄປຫາລາຍລະອຽດ ເອີ້ນວ່າ ກ່ອນຊິເຂົ້າໄປຮູ້ ໄປຮັບໄປຊົມວ່າເຮົາຊິເວົ້າເລື່ອງຫຍັງແດ່ ກະກາບທັກທາຍສະບາຍດີລະພີ່ນ້ອງເດີ ໝົດສູ່ຄູ່ສູ່ຄົນ. ຜົມຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເອີຍ. ຍັງຢູ່ເຮືອນນ້ອງບອງຄືເກົ່າພີ່ນ້ອງ ຈັກໜ້ອຍຈຶ່ງຈະໄດ້ກັບປະມານ ຕອນນີ້ກະ 9 ໂມງ ເວລາ 9 ໂມງພີ່ນ້ອງ ອັນນີ້ປະມານ 8 ໂມງພຸ້ນລະຈະໄດ້ກັບພີ່ນ້ອງ ອີກ 10 ຫຼື 20 ນາທີກະຊິໄດ້ກັບເນາະ. ຫາບ່ອນຕັ້ງກ້ອງກັນ ນີ້ ບໍ່ ມ້ຽນພາເຂົ້າກັນບໍ່ນ້ອງບອງ? ຫື? ມ້ຽນພາເຂົ້າກັນບໍ່? ໄປພີ່ນ້ອງ. ໂອເຄພີ່ນ້ອງເນາະ ໄດ້ນັ່ງຫຼິ້ນຢູ່ນີ້ກ່ອນພີ່ນ້ອງ ຈຶ່ງເມືອ ກະບ່າວຕູນກະບໍ່ໄດ້ຟ້າວໄປໃສ ກະຊິນັ່ງຫຼິ້ນຢູ່ນີ້ກ່ອນ. ແຕ່ວ່າກ່ອນຊິອັນນັ້ນກະຊິຖາມນ້ອງວັນສີກ່ອນ ເພິ່ນມີວຽກໄປໃສຕໍ່ບໍ່ມື້ນີ້? ຄັນບໍ່ມີກະຊິໄດ້ນັ່ງຫຼິ້ນກັນດົນໆຢູ່ນີ້. ຊິໄປໃສຈັກໜ້ອຍນີ້? ບໍ່ມີວຽກຕິບໍ່? ໄປລວມ ວຽກບ້ານບໍ່? ບໍ່ ເປັນວຽກຊາວໜຸ່ມ. ອໍ ວຽກຊາວໜຸ່ມບ້ານ. ຊາວໜຸ່ມບ້ານ. ເພິ່ນ ໂອ້ ເພິ່ນຊິເຮັດຫຍັງລວມ? ບໍ່ຮູ້. ຈັກໂມງລວມນະ? ກໍໃຫ້ແລ້ວໄວ ກໍເລີ່ມແຕ່ 7 ໂມງ 8 ໂມງ. ເຂົາມາແລ້ວບໍ່? ລວມຢູ່ໃສ? ລວມຢູ່ ຢູ່ເຮືອນເຂົາ. ເອີ ລວມຢູ່ເຮືອນ. ຈັກໂມງແລ້ວນີ້? ເຂົາເຕືອນຈັກໂມງນີ້? ເຂົາໄດ້ແຕ່ຕອນ 7 ໂມງນັ້ນແຫຼະ 7 ໂມງ. ໂອເຄ ພີ່ນ້ອງເນາະ ກະເພື່ອເປັນການບໍ່ເສຍເວລາ ບ່າວຕູນເອງນີ້ມີຄວາມຮູ້ສຶກວ່າຍັງແບບວ່າຂ້ອງໃຈໜ້ອຍໜຶ່ງນະ ເພາະວ່າເຫັນນ້ອງວັນສີກະງຽບໆແດ່ນະ ທີ່ມີຄວາມຮູ້ສຶກວ່າບໍ່ສະບາຍໃຈໜ້ອຍໜຶ່ງ ທີ່ບ່າວຕູນມາລົມນ້ອງສາວເພິ່ນຫັ້ນນະ. ຊິຖາມນ້ອງວັນສີວ່ານ້ອງເພິ່ນຮູ້ສຶກຈັ່ງໃດ ພີ່ນ້ອງເອີຍ. ຊິຂັດບໍ່? ຂັດກໍບໍ່ທັນແລ້ວ ຊິຂັດຕອນນີ້. ສະບາຍດີກ້ອງເດີ. ສະບາຍດີ ໂດຍ ສະບາຍດີເດີ. ໂດຍ ໂດຍ ສະບາຍດີ. ໂດຍ ອ້າຍຊິຖາມປະມານສອງຄຳຖາມນັ້ນແຫຼະ ແລ້ວກະແລ້ວ ແລ້ວກະນ້ອງໄປເລີຍ. ຄຳຖາມແລກນີ້ ນ້ອງຄິດຢູ່ບໍ່ວ່າອ້າຍຊິລົມນ້ອງບອງນີ້ ຕອນອ້າຍມາຖ່າຍຄລິບເປັນຫຍັງ? ບໍ່ຄິດ. ບໍ່ຄິດບໍ່? ບໍ່. ແບບບໍ່ໄດ້ຄິດຫຍັງເລີຍບໍ່ ວ່າອ້າຍມາແລ້ວແບບບໍ່ໄດ້ສັງເກດເລີຍອາການອີ່ຫຍັງບໍ່? ບໍ່. ບໍ່ໄດ້ເຄີຍຄິດ? ບໍ່. ອັນນີ້ຄືຄວາມຮູ້ສຶກທີ່ຕອນອ້າຍມາຖ່າຍ? ໂດຍ. ແລ້ວນ້ອງຮູ້ສຶກຈັ່ງໃດບັດອ້າຍປະກາດໃນຊ່ອງບ່າວຕຽງວ່າອ້າຍລົມນ້ອງບອງ? ນ້ອງເຫັນບໍ່ໃນຊ່ອງບ່າວຕຽງ? ເຫັນຢູ່. ນ້ອງຮູ້ສຶກຈັ່ງໃດ? ກໍບໍ່ໄດ້ຮູ້ສຶກຈັ່ງໃດ. ບໍ່ໄດ້ຕົກໃຈບໍ່? ບໍ່. ຄິດວ່າຊິຕົກໃຈ. ຮະ ບໍ່ໄດ້ເດ້ ຢ່າເດ້ ຢ່າໄປລົມເດ້. ຮູ້ສຶກຈັ່ງໃດ? ຮູ້ສຶກດີ. ເອົາອີ່ຫຼີ ແບບຮູ້ສຶກຈັ່ງໃດແຕ່ ແບບອ້າຍໄປລົມມັນນີ້ ຮູ້ສຶກຈັ່ງໃດ? ກໍດີ ແຕ່ວ່າເປັນຄົນດີ. ດີ. ນ້ອງວັນສີຄົນຂີ້ອາຍພີ່ນ້ອງເອີຍ ແບບເວົ້າແບບ ຊິວ່າງ່າຍໆນະ ຄືເວລາເຮົາເວົ້ານີ້ ຖາມຄຳຕອບຄຳ ບໍ່ໄດ້ຕໍ່ຄຳ ມັນນະ ບໍ່ໄດ້ຕໍ່ຄຳ ຄືຖາມຄຳຕອບຄຳ ກໍຄືຄວາມຈິງມາເລີຍ. ສົມມຸດເຮົາຖາມປຸບ ອັນນີ້ແມ່ນຫຍັງ ກໍຄືຈອກ ບໍ່ໄດ້ອະທິບາຍນະ ແມ່ນອີ່ຫຍັງອີ່ຫຍັງນະ ປະມານນັ້ນ. ຕາມທີ່ບ່າວຕູນເຄີຍສັງເກດເບິ່ງອັນນັ້ນມາຕະຫຼອດນະ ເພິ່ນບໍ່ໄດ້ຕໍ່ຄຳ ມີແຕ່ຖາມຄຳຕອບຄຳຊື່ໆ. ນ້ອງມີຫຍັງຢາກຝາກອ້າຍບໍ່ ຫຼືວ່າຢາກຝາກ FC ຢາກຝາກແບບນີ້ ສອງຄົນນີ້ ນ້ອງຢາກເວົ້າຫຍັງບໍ່? ເອົາ ເວົ້າເລີຍ. ນ້ອງບອງກໍຟັງຢູ່ນີ້ລະ ອ້າຍກໍຟັງຢູ່ນີ້. ເວົ້າເລີຍ ອ້າຍຊິບໍ່ແນມໜ້າເຈົ້າ ຊິແນມນີ້. ຢາກເວົ້າຫຍັງບໍ່? ຖານະຢາກຝາກຫັ້ນນະ ຢາກຝາກນ້ອງບອງມາທີ່ອ້າຍ ແລ້ວກໍຢາກຝາກອ້າຍທີ່ນ້ອງບອງ ແລ້ວເຮັດແນວໃດ ປະມານນັ້ນ. ທີ່ຈິງກໍເປັນຫ່ວງນ້ອງສາວຫັ້ນແຫຼະ ແຕ່ວ່າຢາກໃຫ້ມີຄົນດູແລ ແຕ່ວ່າຕ້ອງເປັນຄົນດີ ແລະ ຈິງໃຈ. ອີ່ຫຼີ ຜ່ານມານ້ອງລາວກໍເຄີຍເສຍໃຈກັບຄວາມຮັກນີ້ແຫຼະ ແຕ່ວ່າຜູ້ຊາຍຢາກດູແລກໍຕ້ອງເປັນຄົນດີຈິງໃຈ ໜ້າຕາຖານະບໍ່ກ່ຽວວ່າຊິຮັ່ງມີບໍ່ ຂໍແຕ່ວ່າດີກັບເພິ່ນ. ກັບ ແລ້ວກໍບໍ່ຖິ້ມບໍ່ປະກັນ. ແມ່ນ. ໝົດແລ້ວບໍ່ສ່ຳນັ້ນ? ອັນນີ້ຄືຄວາມຮູ້ສຶກ ແລ້ວກະ ເອີ້ນວ່າຈັ່ງໃດເນາະ ຄວາມຮູ້ສຶກ ແລ້ວກະຄຳ ບ່າວຕູນຊິເອີ້ນຈັ່ງໃດເນາະ ຄວາມຮູ້ສຶກ ຄວາມຮູ້ສຶກຂອງນ້ອງວັນສີເພິ່ນທີ່ຢາກເວົ້າອອກມາ ປະມານນີ້ພີ່ນ້ອງເນາະ. ກໍຄືທີ່ຈິງນ້ອງເພິ່ນກໍເປັນຫ່ວງນ້ອງສາວ ໃນເມື່ອນ້ອງເປັນຫ່ວງຢູ່ແລ້ວ ຖ້າມີຊາຍໃດຢາກຈະມາດູແລນ້ອງສາວ ກໍຕ້ອງເປັນຄົນດີ ຖານະໜ້າຕາບໍ່ກ່ຽວ ຖານະໜ້າຕາບໍ່ກ່ຽວ ເພາະວ່ານ້ອງເພິ່ນເຄີຍອົກຫັກແຕ່ກີ້. ນ້ອງບອງອົກຫັກປະມານໃດແຕ່ກີ້ນີ້? ກິນເຫຼົ້າເລີຍບໍ່? ນ້ອງບອງອົກຫັກກິນເຫຼົ້າໄຫ້ເລີຍ ນັ້ນບໍ່? ບໍ່ ກໍບໍ່ໄດ້ກິນເຫຼົ້າ ມີແຕ່ແບບ ບໍ່ກິນເຂົ້າກິນນ້ຳເລີຍ. ໂດຍ ບໍ່ກິນເຂົ້າກິນ ເປັນທິດ ຈົນຕາຍເລີຍແຫຼະ. ກໍຮູ້ສຶກຜິດຫວັງແຮງ ເພາະວ່ານ້ອງນີ້ເປັນຄົນຈິງຈັງຢູ່ແລ້ວ ເວລາຈະລົມກັບໃຜແບບຈະຈິງຈັງ ແບບຄາດຫວັງ ແບບຈະຄິດໄວ້ເລື່ອງອະນາຄົດ ວ່າການສ້າງການເຮັດຫຍັງ ກໍເລີຍແບບວ່າຕອນຜິດຫວັງຫັ້ນ ຜິດຫວັງຫຼາຍ ແບບນີ້. ໂອເຄ ປະມານນັ້ນແຫຼະພີ່ນ້ອງເອີຍ ທີ່ບ່າວຕູນຢາກຮູ້. ແຕ່ວ່າອ້າຍຊິບອກວ່າ ອ້າຍບໍ່ໄດ້ເປັນຄົນດີໃດ ແລະ ອ້າຍກໍຊິພະຍາຍາມເຮັດໃຫ້ເຕັມທີ່ເທົ່າທີ່ເຮັດໄດ້ ຊິດູແລເຕັມທີ່ເທົ່າທີ່ດູແລໄດ້ນ້ອງບອງ. ແຕ່ວ່າອ້າຍບໍ່ໄດ້ເປັນຄົນດີອີ່ຫຼີ ບໍ່ໄດ້ເປັນຄົນດີນະ. ອ້າຍຮູ້ສຶກເອງວ່າອ້າຍບໍ່ໄດ້ເປັນຄົນດີ. ແຕ່ວ່າຄັນນ້ອງວ່າ ນ້ອງໄວ້ໃຈເຊື່ອໃຈອ້າຍ ອ້າຍກະຮັບ ແລ້ວກະຍິນດີ. ມັນກະມີຂໍ້ເສຍນະແຕ່ລະຄົນ ແຕ່ວ່າຄັນວ່າໄດ້ເລີ່ມຕົ້ນແລ້ວກະພໍແຕ່ວ່າປ່ຽນໃຫ້ເປັນຄົນດີ ໂດຍ ກະໄດ້. ຄືປັດຈຸບັນອ້າຍກໍບໍ່ໄດ້ເປັນຄົນດີ ຂີ້ດື້ນັ້ນແຫຼະ ບໍ່ມີອະນາຄົດ ບໍ່ມີຫຍັງ ຄືນ້ອງເຫັນນັ້ນແຫຼະ ບໍ່ໄດ້ມີຫຍັງເດ້. ເອົາ ພີ່ນ້ອງເນາະ ກະເວົ້າຫຍອກນ້ອງແດ່ ແລ້ວກະເວົ້າແທ້ແດ່ ຄືບ່າວຕູນເອງກະບໍ່ກ້າບອກວ່າ ຄືອ້າຍບໍ່ກ້າບອກວ່າອ້າຍເປັນຄົນດີເດີ ອ້າຍບໍ່ກ້າບອກວ່າ ນ້ອງບໍ່ຕ້ອງເປັນຫ່ວງ ບໍ່ຕ້ອງເປັນຫ່ວງນ້ອງບອງເດີ ອ້າຍຊິດູແລເອງ ອ້າຍເປັນຄົນດີ. ຖ້າອ້າຍເວົ້າແບບນັ້ນປຸບ ແລ້ວນ້ອງບອງເສຍໃຈໃນຄັ້ງໜຶ່ງ ນ້ອງບອງເສຍໃຈ ຈະຫຼາຍຫຼືນ້ອຍ ບັດນັ້ນແຫຼະມັນຊິບອກວ່າບໍ່ໄດ້ເປັນຄົນດີຢ່າງທີ່ເວົ້າ. ຄົນເຮົານັ້ນ ການກະທຳສຳຄັນກວ່າຄຳເວົ້າເດ້. ແມ່ນ ແມ່ນບໍ່? ແມ່ນ. ແລ້ວແຕ່ ຄືວ່າ ການກະທຳນີ້ກໍຈະບົ່ງບອກໄວ້ ຈະບົ່ງບອກແບບການເຫັນຊັດເຈນ, ແຕ່ວ່າຄຳເວົ້ານີ້ ເວົ້າໄປກະບໍ່ໄດ້ເຮັດຫຍັງກະຄືເກົ່າ. ຄຳເວົ້າຕົວະໄດ້. ຄຳເວົ້ານີ້ບາງຄຳກະເປັນຄຳເວົ້າຂີ້ຕົວະ, ແຕ່ວ່າການ ຄຳເວົ້າຫຍອກ ຫຍອກ ບາງເທື່ອຫຍອກຊື່. ໝົດສອງຫັ້ນແຫຼະ ຕົວະກັບຫຍອກ. ແຕ່ວ່າການກະທຳນີ້ແບບຈະເຮັດຊັດເຈນວ່າ ມັນເປັນຄົນແບບໃດ ອັນນີ້. ແລ້ວກະອີກ ຊິເພີ່ມຄຳຖາມໜຶ່ງ ນ້ອງວັນຊີມີຄວາມໝັ້ນໃຈບໍ່ໃນຕົວອ້າຍ ວ່າອ້າຍສາມາດດູແລນ້ອງບອງໄດ້ ແລະ ນ້ອງວັນຊີແນມເຫັນອ້າຍຈຸດໃດ ຈຶ່ງໝັ້ນໃຈວ່າອ້າຍຊິດູແລນ້ອງບອງໄດ້ ແລ້ວກະນ້ອງສາມາດຝາກນ້ອງບອງມາທີ່ອ້າຍ? ເຂົ້າໃຈບໍ່ຄຳຖາມ? ເຂົ້າໃຈຄຳຖາມບໍ່? ເອົາ ຕອບ ເອົາໃໝ່ ຕອບ. ຊິເວົ້າງ່າຍໆຊະ ກໍຄື ນ້ອງແນມເຫັນຫຍັງໃນຕົວອ້າຍ ນ້ອງຈຶ່ງກ້າໃຫ້ນ້ອງບອງມາຢູ່ນຳອ້າຍ ໃຫ້ອ້າຍເປັນຄົນດູແລ? ນ້ອງແນມເຫັນຫຍັງ? ເອົາ ເວົ້າຄວາມຈິງເລີຍເດີ ແບບທີ່ນ້ອງຄິດວ່າ ທີ່ນ້ອງຄິດເລີຍ. ເອົາຈິງໆ ໂດຍ ກໍຄືອາຊີບຂອງອ້າຍຕູນນັ້ນແຫຼະ. ອາຊີບ ອາຊີບເປັນຢູທູບເບີແມ່ນບໍ່? ຍ້ອນຢູທູບເບີ. ຍ້ອນ ຄວາມໝາຍຄື ຄຳເວົ້າຂອງອ້າຍເອງຫັ້ນນະ ເວົ້າຕໍ່ກ້ອງຫັ້ນ. ແນວໃດຄວາມໝາຍຂອງອ້າຍເອງ? ແນວໃດ ຍັງບໍ່ເຂົ້າໃຈ. ສົມມຸດເນາະ ຄັນ ໂດຍ ເອົ້າ ເຮັດໃຫ້ນ້ອງບອງເສຍໃຈແນວນີ້ ມັນກໍຕ້ອງມີຜົນກະທົບນຳອ້າຍເອງ. ອໍ ເພາະວ່າ FC ເຂົາກໍເຫັນ. ອໍ ຄວາມໝັ້ນໃຈຂອງນ້ອງເອງກໍຄືບ່ອນນັ້ນ. ອໍ ແຕ່ວ່າຄັນອ້າຍຊິຕົວະແນວໃດ ມັນກໍມີຜົນເສຍຕໍ່ອ້າຍຢູ່ສະເໝີ. ກໍຄື FC ເຂົາກໍຖະຫຼົ່ມເນາະ. ໂດຍ ໝົດບໍ່? ໝົດ. ໂອເຄ ພີ່ນ້ອງເນາະ ບໍ່ ໂອ້ ສຽງເພງ. ໂອເຄ ພີ່ນ້ອງເນາະ ເມື່ອກີ້ນີ້ສຽງເພງ ຊິສະຫຼຸບ ບ່າວຕູນເຂົ້າໃຈແບບນີ້ ຂອງນ້ອງວັນຊີ ຂອງນ້ອງວັນຊີເພິ່ນເວົ້າ ຄຳຖາມຂອງບ່າວຕູນກໍຄື ນ້ອງວັນຊີແນມເຫັນຫຍັງໃນຕົວບ່າວຕູນ ນ້ອງຈຶ່ງກ້າໃຫ້ບ່າວຕູນເປັນຄົນດູແລນ້ອງບອງ? ກໍຄືນ້ອງວັນຊີເວົ້າແບບນີ້ ປະມານວ່າ ຍ້ອນວ່າບ່າວຕູນເປັນ ເອີ້ນວ່າຢູ່ໃນໂລກໂຊຊຽວ ຢູ່ກາງແຈ້ງ. ແມ່ນ. ຢູ່ກາງແຈ້ງຈັ່ງຊີ້ ຢູ່ໃນໂລກໂຊຊຽວນະ ຄັນບ່າວຕູນສາມາດເປີດໂຕນ້ອງບອງ ສະແດງວ່າບ່າວຕູນກໍກ້າທີ່ຈະຮັກນ້ອງບອງ ແລະ ຖ້າມື້ໃດມື້ໜຶ່ງ ບ່າວຕູນເຮັດນ້ອງບອງເສຍໃຈ ແນ່ນອນ FC ຕ້ອງມາຖະຫຼົ່ມບ່າວຕູນ ອັນນັ້ນເນາະ. ໂດຍ. ເພາະສະນັ້ນແຫຼະ ນ້ອງວັນຊີຈຶ່ງມີຄວາມໝັ້ນໃຈວ່າ ບ່າວຕູນນີ້ບໍ່ເຮັດໃຫ້ນ້ອງບອງເສຍໃຈ ເພາະວ່ານ້ອງບອງກັບບ່າວຕູນຢູ່ໃນໂລກໂຊຊຽວ ຢູ່ໃນກາງແຈ້ງຫັ້ນນະ. ໂດຍ. ແບບນັ້ນ ປະມານນັ້ນບໍ່? ໂດຍ. ກໍມີເຫດຜົນ ເຫດຜົນດີ ແຕ່ວ່າ ຄັກຢູ່ ພີ່ນ້ອງເອີຍ ຖ້າພີ່ນ້ອງຄິດວ່າແນວໃດ ທາງນ້ອງວັນຊີເພິ່ນເວົ້າ ຄອມເມັນມາເລີຍ ພີ່ນ້ອງເອີຍ. ເວົ້າກະເວລາມັນກະຫຼາຍໄປເຕີບລະ ນ້ອງຢາກໄປລວມ ກະມີແຕ່ປະມານນັ້ນແຫຼະ. ໂດຍ. ຫຼືວ່າຍັງຢາກເພີ່ມເຕີມບໍ່? ບໍ່ມີຫຍັງ. ບໍ່ມີແລ້ວບໍ່? ໂອເຄ ຄັນຊັ້ນກະໄປລວມ ຈະໄດ້ໝູ່ຊິຖ້າດົນ. ຂອບໃຈຫຼາຍໆເດີ ໂດຍ. ຮະ ອີຫຍັງກໍ ໂດຍ ສະບາຍດີ. ຖ່າຍຄລິບ ມາ ມາ. ຖ່າຍຄລິບຢູ່ ຫຼານຂອງນ້ອງບອງ ກໍຄືນ້ອງຊົມ ພີ່ນ້ອງເອີຍ ເບິ່ງຊິເອົາໃຫ້ເຫັນ ພີ່ນ້ອງເອີຍ. ນີ້ກໍຄືຜູ້ນີ້ ຜູ້ທີ່ເຄີຍມາຊ່ອຍຫ້ອງນ້ຳນ້ອງບອງ ເຮັດຈົນແລ້ວພຸ້ນແຫຼະ. ໂດຍ ສະບາຍດີ. ໄປໃສແດ່? ຊິໄປໃສ? ມານອນນຳນ້າບ່າວ. ມານອນນຳນ້າບ່າວເດ້. ແມ່ນ. ບໍ່ໄດ້ລວມບໍ່? ຮະ? ບໍ່ໄດ້ລວມ. ອ້າວ ໄປລວມຫຍັງ? ເອົາ ນ້ອງວັນຊີຄືວ່າໄປລວມ? ຍັງບໍ່ທັນໄດ້ເຂົ້າສວນໜຸ່ມ ຄືກັນເລີຍກັບອ້າຍນະ. ອ້າຍບໍ່ມີເດ້ໃນບັນຊີສວນໜຸ່ມ ຢູ່ບ້ານບໍ່ມີ. 2 ປີແລ້ວ. ໂດຍ ໂອເຄ. ເຄ ເອົາ ບາດນີ້ພີ່ນ້ອງເນາະ ກໍພໍດີເລີຍ ໂອເຄ ພີ່ນ້ອງເນາະ ນ້ອງວັນຊີໄປແລ້ວພີ່ນ້ອງ ດຽວກະບໍ່ມີຫຍັງ ບາດນີ້ກະອ່ານເມັນຫຼິ້ນພີ່ນ້ອງເອີຍ ຈະອ່ານເມັນຫຼິ້ນນີ້ແຫຼະ ແລ້ວກະຊິຖາມນ້ອງບອງຮູ້ສຶກຈັ່ງໃດ ບໍ່ ຫຼາຍໆຄົນ FC ເພິ່ນຄອມເມັນມາ ຢູ່ໃສນໍ ຊິອ່ານເມັນລ່າສຸດເລີຍພີ່ນ້ອງເອີຍ ສະບາຍດີບ່າວຕູນ ຖ້າເປີດຊ່ອງໃໝ່ໃຫ້ໃສ່ຊື່ວ່າບອງຕູນ Channel ເອົາຊື່ຜູ້ຍິງຂຶ້ນກ່ອນ ອັນນີ້ນີ້ບ່າວຕູນກໍວ່າຊິເປີດຊ່ອງພີ່ນ້ອງເອີຍ ແຕ່ມັນເປີດບໍ່ໄດ້ຈັກແນວໃດ ງຶດຄືກັນ. ໂທລະສັບອ້າຍເອງບໍ່? ແມ່ນ ມັນເປີດບໍ່ໄດ້ ແລ້ວກະເຄີຍເຂົ້າ ແລ້ວກະມັນບໍ່ໄດ້ ຍັງວ່າຊິໃຫ້ຄູບາອາຈານເພິ່ນເປີດໃຫ້ພີ່ນ້ອງເອີຍ ແລ້ວກະຍັງຊິປຶກສາທີມງານເບິ່ງຕື່ມ ບ່າວນົງ ບ່າວໂກ ຄິດເຖິງນ້ອງບອງ ເພິ່ນວ່າຄິດເຖິງນ້ອງບອງ. ຄິດເຖິງເໝືອນກັນ. ຄິດເຖິງເໝືອນກັນ. ໂດຍ. ຢູ່ໃສເນາະ ມັນບໍ່ມີນະ ແບບມັນເປັນເມັນແບບສະໄຕແບບຄຳຖາມຊີ້ນະ. ຄົນງາມເບິ່ງຕອນໃດກໍງາມ ເພິ່ນວ່າ. ໂດຍ ຂອບໃຈເດີ. ໄມ້ຊິບໍ່ດູດກັນບໍ່ເນາະ? ຫຍັບອອກກ່ອນ. ໂດຍ. ຫຍັບໄປພຸ້ນເລີຍ ອາດຊິຢູ່ນີ້ ຢ້ານມັນຊິດູດກັນໄມ້ນະ. ເບິ່ງຊິເບິ່ງ. ບ່າວຕູນ ສະຫຼຸບຍອດແລ້ວ ຕ້ອງກ່າວຂອບບຸນຜູ້ໃຫຍ່ໃຈບຸນທີ່ທຸກທ່ານດ້ວຍຄັບ ຈະໄດ້ດູດີມາກໆ. ແມ່ນ ຄລິບທີ່ລົງຫວ່າງເສົານີ້ ກະແອບຄິດຢູ່ວ່າ ລືມຂອບອົກຂອບໃຈຜູ້ໃຫຍ່ ກະຂໍໂທດຂໍອະໄພຫຼາຍໆເດີເນາະ ທີ່ບ່າວຕູນເອງກະຫຼົງໆລືມໆ ພີ່ນ້ອງ ບໍ່ໄດ້ຂອບອົກຂອບຄຸນເພິ່ນ. ກະເຄີຍຄິດຢູ່ວ່າ ມື້ເວັນນີ້ກະຄິດຢູ່ວ່າ ບັດຄລິບໜ້າໄປຫານ້ອງກະເດີຍ ແລ້ວກະຊິຂອບອົກຂອບໃຈເພິ່ນຕື່ມ ຊິຂອບອົກຂອບໃຈຄລິບໜ້າ ເພາະວ່າລໍຖ້າທາງບ່າວອານົງເພິ່ນ ເພິ່ນກະໜ້າຈະສະຫຼຸບແລ້ວແລ້ວ ທາງເຮືອນ ທາງຄ່າເຮືອນຂອງບ່າວອານົງເພິ່ນ ໜ້າຈະລຽບຮ້ອຍແລ້ວເນາະ. ສຳລັບນຳບ່າວຕູນກະປະມານ 35 ລ້ານ ເຮືອນນ້ອງກະເດີຍ 35 ລ້ານ ປະມານຢູ່ 50,000 ກວ່າບາດ 54,000. ພອນລະກໍຊ່ວຍກັນບໍ່? ໄອ້ພອນບໍ່ມີ ເຮືອນນ້ອງກະເດີຍ. ໃໝ່ເນາະ. ແມ່ນໆ ມີແຕ່ຜູ້ໃຫຍ່ຄົນໃໝ່. ໄອ້ພອນ ຖາມວ່າໄອ້ພອນມີສ່ວນຮ່ວມບໍ່? ມີສ່ວນຮ່ວມທາງດ້ານຈິດໃຈ ກໍຄືໄອ້ພອນເປັນຄົນແລກທີ່ເຮັດໃຫ້ ເອີ້ນວ່າຈຸດປະກາຍ ຈຸດແລກ ຈຸດເລີ່ມຕົ້ນກໍຄືໄອ້ພອນເລີຍໃຫ້ໄປຫານ້ອງກະເດີຍ ແບບວ່າໃຫ້ໄປນັບເລື່ອງໄມ້. ເພິ່ນກໍວ່າຊິຊ່ອຍຄືກັນ ເພິ່ນກໍວ່າໃຫ້ນ້ອງໄປເຮັດແບບນັ້ນເດີ ຖ້າບໍ່ມີໃຜຊ່ອຍ ເພິ່ນວ່າເພິ່ນຊິເຂົ້າມາເອງ. ຖ້າສົມມຸດວ່າລົງຄລິບສອງສາມມື້ແລ້ວມີໃຜຊ່ອຍ ຊິລົງ ເພິ່ນຊິເຂົ້າມາເອງ ເພິ່ນວ່າ. ອ້າຍກໍເລີຍເຂົ້າໄປຫາຕອນນັ້ນ. ແຕ່ວ່າຕອນນີ້ກໍບໍ່ໄດ້ແຊັດຫາໄອ້ພອນດົນແລ້ວ. ນ້ອງບອງໄດ້ແຊັດຫາບໍ່ໄອ້ພອນ? ແຊັດຫາ. ໂດຍ. ໄຫ້ບໍ່ນີ້? ຮະ? ຫາວນອນ. ເອົາດີໆ. ຫາວນອນ. ເອົາດີໆ ໄຫ້ບໍ່? ງ່ວງນອນ. ຢາກນອນແລ້ວ? ຍັງ. ອ້າວ ງ່ວງນອນ ມາຖາມຢາກນອນຍັງ? ບໍ່ຮູ້ ງ່ວງນອນຊື່ໆ ແຕ່ກໍບໍ່ຢາກນອນ. ແຊັດ ງ່ວງຊື່ໆ ແບບເມື່ອຍ. ບໍ່. ພີ່ນ້ອງເນາະ ກະຊິອ່ານຄອມເມັນກະຈັກບໍ່ມີຄອມເມັນແນວຄຳຖາມແນວອີ່ຫຍັງຢູ່ນີ້ ອັນຊິມີກະຄລິບອື່ນນັ້ນແຫຼະ ຄລິບນີ້ບໍ່ມີ. ໂອ້ ເພິ່ນວ່າບ່າວຕູນຫຼໍ່ຄືເກົ່າເນາະ ເຖົ້າແລ້ວ ເຖົ້າແຮງແລ້ວພີ່ນ້ອງເອີຍ. ມາເຮືອນນ້ອງບອງຊຸມື້ນີ້ກະຈັກອາຍແດ່ ອາຍຄົນຢູ່ໃນບ້ານ. ອາຍຫຍັງ? ໂອ້ ນີ້ຄອມເມັນນີ້ວ່າ ພູດພາສາລາວໃຫ້ມັນຊັດໆ ຄືບ່າວຕຽງແດ່ ຟັງໄມ່ຄ່ອຍຈະຮູ້ເລື່ອງເລີຍ. ເວົ້າລາວໃຫ້ມັນຊັດແດ່ເດີບ່າວຕູນ ເພິ່ນວ່າ. ໂຕນີ້ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ບ່າວຕູນເອງກະເປັນຊົນເຜົ່າພີ່ນ້ອງ ບໍ່ແມ່ນລາວລຸ່ມ. ບາງຄຳສັບ ບາງປະໂຫຍກ ເຮົາກະເວົ້າບໍ່ແຈ້ງພີ່ນ້ອງ. ມັນບໍ່ແມ່ນ ຖ້າເປັນລາວລຸ່ມນີ້ກະແມ່ນເຈົ້າຂອງພາສາເລີຍນະ. ເຮົາພັດຊົນເຜົ່າ ມັນຍອມຮັບ ບ່າວຕູນຍອມຮັບວ່າບາງຄຳສັບ ບາງປະໂຫຍກນະ ບ່າວຕູນເວົ້າບໍ່ເປັນເດ້ ບໍ່ຮູ້ຊິເອີ້ນ ອັນນີ້ເພິ່ນເອີ້ນອີ່ຫຍັງ ຖ້າເປັນພາສາລາວເດ້. ອີ່ຫຼີ ເອີ້ນໃນຄລິບເລີຍ. ເອີ ອີ່ຫຼີເດ້ ນ້ອງບອງເດ້. ນ້ອງບອງເດ້ ຈັ່ງໃດ? ຮູ້ສຶກຈັ່ງໃດໃນກັບຄຳຖາມແບບນີ້ ສົມມຸດນະ ສົມມຸດວ່ານ້ອງບອງເວົ້າພາສາລາວບໍ່ແຈ້ງ ສົມມຸດ. ນ້ອງກະບໍ່ໄດ້ຮູ້ສຶກຫຍັງ ມີແຕ່ຍອມຮັບແຫຼະ ເພາະວ່າເຮົາກະບໍ່ແມ່ນລາວສົດທີ່ ແມ່ນ ລາວລຸ່ມ ແມ່ນລາວລຸ່ມ ທີ່ພາສາເຮົາເອງເດ້. ແມ່ນ ເຮົາກະມີພາສາເຮົາຕ່າງ ແຕ່ວ່າເຮົາກະພະຍາຍາມເວົ້າພາສາລາວ. ແມ່ນ ກໍຄືປະມານນັ້ນພີ່ນ້ອງເນາະ ກໍຂໍໂທດຂໍອະໄພທີ່ເວົ້າບໍ່ແຈ້ງ ກໍຊຸມື້ນີ້ກໍພະຍາຍາມຢູ່ ພະຍາຍາມເວົ້າໃຫ້ມັນແຈ້ງ. ກໍບໍ່ແມ່ນແຕ່ໃນນີ້ດອກເພິ່ນທ້ວງ ຕອນບ່າວຕູນເຮັດວຽກຢູ່ໜອງເປັດແຕ່ກີ້ ຕອນເວົ້າສຳນຽງບ້ານເຮົາ ໝູ່ກໍເວົ້າວ່າ ເອົ້າ ສຳນຽງເຈົ້າຄືສຳນຽງກຳປູເຈຍ ເຂົາວ່າຄືສຳນຽງຂະເໝນ ສຳນຽງກຳປູເຈຍ ເພິ່ນວ່າ. ອີ່ຫຍັງ ເຮົາລອງປັບສຳນຽງ ໂອ້ ເຈົ້ານີ້ເວົ້າແບບສຳນຽງນະຄອນຫຼວງເນາະ ສຳນຽງນະຄອນຫຼວງວຽງຈັນ ບໍ່ມີບໍ່ສຳນຽງພວກເຈົ້າເອງ. ເຈັບຫົວເລີຍ ຕູນກໍເຈັບຫົວເລີຍ. ຕອນນີ້ກໍຂໍໂທດຂໍອະໄພພີ່ນ້ອງ ຍອມຮັບວ່າບາງຄຳເຮົາກໍເວົ້າບໍ່ເປັນ ຈັກເອີ້ນອີ່ຫຍັງ ເອີ້ນອີ່ຫຍັງ. ແລ້ວກະທີ່ສຳຄັນແມ່ນແຕ່ລະທ້ອງທີ່ ແຕ່ລະທ້ອງຖິ່ນ ພາສາມັນອາດຈະບໍ່ຄືກັນ ຄືທາງໃຕ້ອາດຈະເອີ້ນແບບນີ້ ທາງເໜືອເອີ້ນແບບນັ້ນ ກໍເປັນແບບນັ້ນ ພີ່ນ້ອງກໍຂໍໂທດຂໍອະໄພ. ລໍ ເພິ່ນວ່ານີ້ເມັນທີສອງແລ້ວ ໄປຫາສາວ ໄປຫາສາວຫຍັງ ສາວເລື່ອງ ໄປບໍ່ຄິດຮອດບໍ່ນໍ ສາວບອງນະ ຄືຄວາມໝາຍຂອງເພິ່ນນີ້ ໄປຫາສາວບອງ ບໍ່ໄດ້ຄິດຮອດເພິ່ນບໍ່? ຄິດຮອດນັ້ນແຫຼະຈຶ່ງມາຫາ ພີ່ນ້ອງເອີຍ ນີ້. ນີ້ເພິ່ນຖາມວ່າ ນ້ອງຕູນ ກ້າງປາຄາຄໍ ຄາຢູ່ຄໍນ້ອງ ອອກແລ້ວບໍ່? ດີຂຶ້ນຫຼືຍັງ? ທີ່ຈິງນີ້ ຍັງເດ້ ຍັງຢູ່ ຍັງຢູ່ນີ້ ຍັງ ເຈັບກວ່າເກົ່າບໍ່? ແຕ່ວ່າຫຼຸດ ເອີ້ນຫຍັງ ດີແລ້ວ ດີຂຶ້ນແລ້ວ ຕັ້ງແຕ່ມື້ນ້ອງທາຢາມື້ນັ້ນ ຮູ້ສຶກວ່າດີແລ້ວ. ຈັກກ້າງປາຫຍັງ ກ້າງປານິນ ກິນປານິນກໍກ້າງປານິນນັ້ນແຫຼະ. ກ້າງປານິນ ນ້ອງເຄີຍໄດ້ກິນປາທູຢູ່ ແມ່ນບໍ່? ປາກຊ່ອງ ຄາ 2 ອາທິດພຸ້ນ ວ່າຊິບໍ່ເຊົາ ໄດ້ເຮັດວຽກຈົນບໍ່ຈັກຊິເຮັດ. ຂອງອ້າຍຕອນນັ້ນນີ້ມັນຄານີ້ມັນຈົນໄຄເລີຍນີ້ ເພິ່ນ ອ້າຍກະໄປຫາໝໍ ໝໍຢູ່ບ້ານ ເພິ່ນເປົ່າໃຫ້ເຊົາ ເພິ່ນເປົ່າແຕ່ສອງເທື່ອ ຕອນເຊົ້າແລ້ວກໍຕອນແລງນອນ. ມື້ໃດ? ຕອນນັ້ນ ພໍດີອ້າຍໄປເປົ່າປຸບ ຕອນເຊົ້າ ພໍດີເຮັດວຽກກາງເວັນ ຍັງຮູ້ສຶກ ແຕ່ວ່າຮູ້ສຶກໄຄແດ່ແລ້ວ ໄປອີກຕອນແລງ ນອນກາງຄືນ ຕື່ນເຊົ້າມາ ບໍ່ໄດ້ເປັນຫຍັງເລີຍ. ບໍ່ເຊື່ອກໍຕ້ອງເຊື່ອ ຕົວນີ້ພີ່ນ້ອງເອີຍ ຄົນເຂົາເປົ່າເປັນ ເປັນແນ່ເນາະ. ຂາເບື້ອງນີ້ຄືເກົ່າ ເພາະວ່າອ້າຍມັກກິນເບື້ອງນີ້ ປຶບໆໆໆ. ໂອເຄ ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍ ພີ່ນ້ອງເນາະ ກໍມື້ກີ້ນີ້ກໍມີແຕ່ຖາມຄວາມຮູ້ສຶກຂອງນ້ອງ ຖາມຫຼິ້ນ ຖາມຫຍອກ ຖາມຫົວ ຖາມມ່ວນນ້ອງວັນສີເພິ່ນ ເພາະວ່ານ້ອງກໍເປັນຄົນບໍ່ມັກປາກ ບໍ່ມັກຕີງແດ່ ກໍຖາມນ້ອງເພິ່ນວ່າຮູ້ສຶກຈັ່ງໃດທີ່ບ່າວຕູນມາລົມນ້ອງສາວເພິ່ນ ເພິ່ນກໍຮູ້ສຶກດີໃຈ ຮູ້ສຶກດີ ເພິ່ນວ່າຮູ້ສຶກດີໃຈ ຮູ້ສຶກດີ ແລ້ວກໍບ່າວຕູນກໍຖາມວ່າ ນ້ອງຫັ້ນແນມເຫັນຫຍັງໃນຕົວບ່າວຕູນ ຈຶ່ງກ້າເອົານ້ອງສາວມາໃຫ້ບ່າວຕູນດູແລນະ? ໂອ້ຍ ເພິ່ນ ລັກສະນະເພິ່ນຕອບແບບເດັດຂາດເດ້ ຄືແບບລັກສະນະຄ້າຍໆຄືແບບວ່າບ່າວຕູນນີ້ເດີມພັນເລີຍ ເພາະວ່າບ່າວຕູນຮູ້ຢູ່ແລ້ວ ຖ້າສົມມຸດວ່າບ່າວຕູນເຮັດນ້ອງບອງເສຍໃຈ ບ່າວຕູນຕ້ອງມີຜົນກະທົບແນ່ນອນ. ເພາະວ່າຫຍັງ? ເພາະວ່າຢູ່ໃນ ເອີ້ນວ່າຢູ່ໃນກາງແຈ້ງ ຢູ່ໃນສາທາລະນະ ຢູ່ໃນໂຊຊຽວຈັ່ງຊີ້ ມີເຫດຜົນ ນ້ອງວັນສີເພິ່ນເວົ້າ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງ. ຄລິບນີ້ມັນມືດ ມັນມືດຕື່ນຕາແລ້ວນີ້ ຈັກຊິໄດ້ເມືອໄດ້ຈັກບໍ່ນີ້ ມືດແລ້ວເດ້ ຊິໄດ້ຫາຄົນໄປສົ່ງອີກເດ້. ເມືອໄດ້ຢູ່ຊ່ຳນີ້. ໂອເຄ ພີ່ນ້ອງເນາະ ກໍຊິໄດ້ກັບກ່ອນ ພີ່ນ້ອງ. ນ້ອງບອງເພິ່ນກໍຢາກພັກຢາກຜ່ອນແລ້ວ ມັນດຶກມັນເດີນແລ້ວ ບ່າວຕູນກໍຊິໄດ້ກັບເມືອເຮືອນ ອາບນ້ຳອາບທ່າ ກໍຊິໄດ້ຕອບເມັ້ນ FC ແດ່ ນີ້ຍັງບໍ່ທັນໄດ້ຕອບ ແລ້ວກໍຊິໄດ້ແຈ້ງອີກເລື່ອງໜຶ່ງ ກໍຄືຊິໃຫ້ນ້ອງບອງເປັນຄົນຕອບເມັ້ນ FC FC ຊິວ່າຈັ່ງໃດ ຄອມເມັນມາເລີຍພີ່ນ້ອງເອີຍ. ແລ້ວນ້ອງບອງ ບ່າວຕູນຊິເອົາບັນຊີ ກໍຄືອີເມວບ່າວຕູນໃຫ້ໄປໃສ່ໂທລະສັບນ້ອງບອງ ແລ້ວກໍນ້ອງບອງເປັນຄົນຕອບເມັ້ນ ເພາະວ່າບ່າວຕູນໃຫ້ນ້ອງຊາຍເປັນຄົນຕອບ ນ້ອງຊາຍເພິ່ນບໍ່ທັນ ເພິ່ນຮຽນ ກາງຄືນພັດຢາກເບິ່ງບົດຮ່ຳບົດຮຽນ ກາງເວັນພັດຮຽນ ວັນເສົາວັນທິດພັດໄປເຮັດວຽກ ນ້ອງຊາຍບ່າວຕູນ ກໍເລີຍໃຫ້ນ້ອງບອງຊະ ຕອບຕອນແລງເອົາ ຕອນກາງຄືນ ເວລານອນກໍຕອບ ແຕ່ຕອນວ່າງຫັ້ນນະ. ໂອເຄບໍ່? ໂອເຄ. ແລ້ວວິທີຕອບ ແລ້ວອ້າຍຊິບອກວິທີຕອບອັນນີ້ ຕົວຢ່າງວ່າເພິ່ນເມັ້ນແບບນີ້ ເຮົາຕອບແບບໃດ ເມັ້ນແບບນີ້ ເຮົາຕອບແບບໃດ ເມັ້ນແບບນັ້ນ ເຮົາຕອບແບບໃດ. ເມັ້ນມາເລີຍພີ່ນ້ອງເອີຍ ຖ້າຜູ້ໃດຢາກໃຫ້ນ້ອງບອງເປັນຄົນຕອບເມັ້ນ ເມັ້ນມາເລີຍ. ແລະເລື່ອງຊ່ອງ ບ່າວຕູນຍັງກຳລັງດຳເນີນຢູ່ ເລື່ອງຈະສ້າງຊ່ອງໃໝ່ ຊ່ອງຕາມທີ່ພໍ່ແມ່ພີ່ນ້ອງໄດ້ແນະນຳມາແຫຼະ ກໍຄືຊ່ອງບອງຕູນ Channel ປະມານນັ້ນແຫຼະ ຊື່ຊ່ອງ. ຖ້າສຳເລັດ ຖ້າໄດ້ເຮັດຊ່ອງໃໝ່ ບາງເທື່ອກໍບ່າວຕູນດູແລຊ່ອງ ແລ້ວກໍຈະໄດ້ມາຖ່າຍນ້ອງບອງ ບາງເທື່ອກໍໃຫ້ນ້ອງບອງຖ່າຍຄລິບຕອນໄປເຮັດວຽກເຮັດງານ ບ່າວຕູນໄປນຳບໍ່ທັນ ກໍນ້ອງເພິ່ນຖ່າຍເອງເລີຍ ແລ້ວກໍຊິບອກສອນວິທີລົງຄລິບ ໃຫ້ນ້ອງເພິ່ນລົງເອງເລີຍ. ໂອເຄ ມາພົບກັນໃໝ່ຄລິບນີ້ ບ່າວຕູນ ແລ້ວກໍນ້ອງບອງ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີເດີ. ໄປແລ້ວພີ່ນ້ອງເອີຍ ເຈີກັນມື້ອື່ນ. ໄປໃສມື້ອື່ນ? ຍັງບໍ່ຮູ້. ຄັນບໍ່ໄດ້ໄປໃສ ໄປເກັບກາເຟເດີ. ໂດຍ. ຢ່າໂດຍຊື່ເດ້ ບໍ່ມີຄົນເກັບ. ມື້ອື່ນບາງເທື່ອນ້ອງບອງໄປເກັບກາເຟເນາະ.